ຫຼັງຄາແທ້ບໍ່ໄດ້ເຮັດມື້ຫຼັງຄາ. ມື້ເຊົ້ານີ້ຄືແຕ່ເຈັບຫົວນີ້. ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ເຊົ້າມື້ນີ້ນີ້ກະຫຼັງຈາກທີ່ເຮົາປາຕີ້ຊີຟູດນຳກັນແລ້ວເນາະ ມື້ວານນີ້ເນາະ ກະເລີຍວ່າມື້ນີ້ເນາະ ຊິມາເບິ່ງໝ່ອງທີ່ຈະເຮັດໂຮງງານນ້ຳແຈ່ວເນາະທຸກຄົນເນາະ. ກະວ່າຄືຊິໄດ້ເຮັດກວ້າງເຕີບຢູ່ ແຕ່ບ່ອນນີ້ນີ້ກະພໍຢູ່ ເຄື່ອງພໍນະ. ໝາກໝີ່ກະເອົາອອກໄດ້. ຈັກມີບໍ່? ຈັກມີກະຍ້າຍຫ້ອງຫັ້ນໄປຫ້ອງໄປ. ມື້ນີ້ຄືວ່າຊິມາລອງເບິ່ງເນາະ ລອງແທກດູວ່າກວ້າງປານໃດ. ແຕ່ນີ້ຄັນມັນຕ່ຳກະຍົກຂຶ້ນ. ໂອ້ ຫຼັງຄາແທ້ບໍ່ໄດ້ ຫຼັງຄາໄດ້ເຊີຮອດເພດານພຸ້ນນະ. ໄດ້ເຊີຮອດເພດານພຸ້ນກໍ ເພາະວ່າອັນນີ້ວ່າຊິເຮັດບ່ອນໂຮງງານນ້ຳແຈ່ວລະທຸກຄົນ ຫຍຸ້ງລະ. ຫຼັງຄາແທ້ບໍ່ໄດ້ ໄດ້ເຮັດມື້ຫຼັງຄານີ້ນະ. ໄດ້ເອົາຫຼັງຄາດີໆມາກໍ. ຈັກແມັດຫັ້ນ? ຮະ? ລອງອັນນະ ລອງເອົາຫຍັບອອກມາເບິ່ງດູ. ບໍ່ເຮັດແລ້ວເນາະ ປອງເນາະ ເອົາຈ້ຳເລີຍເນາະ. 4 ແມັດກວ່າ ແຕ່ວ່ານະ ຖານຫຼັງຄາໄມ້ເຮົາມີກະເຊີໄມ້ເອົາເນາະ ໂຄງຫຼັງຄາ. ຮະ? ຫຼັງຄານີ້ກະເອົາກວມໂຕນີ້ໃຫ້ສູງຂຶ້ນ ເອົາກວມໂຕນີ້ນະ ເຮັດໃຫ້ສູງກວ່ານີ້ນະ ເອົາ 4 ແມັດໜຶ່ງ 4 ແມັດ ແລ້ວຫຼັງຄາກະເຮັດກວມໂຕນີ້ ມາແລ້ວຄ່ອຍລັດໆເອົາ ອັນນີ້ ໂອ້ ເພິ່ນຢ້ານມັນແບບວ່າອັນນະ ຢ້ານເຂົາຈະຈົ່ມນຳກິ່ນມັນນະ ເວລາຕົ້ມມັນມີກິ່ນກໍ ແຕ່ກະກິ່ນກະທຽມ. ແມ່ນ ແຕ່ວ່າມັນເປັນກິ່ນກະທຽມ ບໍ່ຊຸມື້ ແຕ່ກະຕະຫຼອດກໍ ຕ້ອງຄິດເຜື່ອຫຼາຍຄົນກໍ. ຂຶ້ນສູງ ຂຶ້ນຫຼັງຄາຂຶ້ນ. ແມ່ນລະ ໝໍ້ຕົ້ມກະເອົາໄວ້ທາງນີ້ພີ້ ໝໍ້ຕົ້ມກະເອົາໄວ້ທາງນີ້ພີ້ເອົາ. ຈັກແມັດລະອັນນີ້ນະ? ແຕ່ຝາມາຮອດກົກໝາກໝູ່ນີ້ນະ. ນີ້ແນ່ ກົກເສົານີ້ແນ່. ແມ່ນແມັດ ຈັກແມັດຫັ້ນ? ເອີຍ ຮະ? ກົກເສົານີ້ ກົກເສົາທີ່ໄປຫັ້ນ ຈົ່ງບ່ອນອັນແຄມຫົວໄວ້ໜ້ອຍໜຶ່ງ. ໝໍ້ຕົ້ມ 4 ແມັດ ນ້ຳເສຍກະເອົາໄວ້ບ່ອນນີ້ຄືເກົ່າ. 4 ແມັດນີ້ກະຖືວ່າ 4 ແມັດກະເຕີບໜຶ່ງຢູ່. ຊິເຮັດຈິງຈັງແລ້ວກໍທຸກຄົນເດ້ ມີແຕ່ເວົ້າ ມີແຕ່ເວົ້າ ບໍ່ເກີດຈັກເທື່ອເນາະ. ແຕ່ວ່າຫຍັບອອກຈາກຫຼັງຄາໜ້ອຍໜຶ່ງຊະ. ເອົາເຮັດ ຢາກເຮັດບ່ອນອັນນະ ບ່ອນລ້າງບ່ອນຫຍັງຫັ້ນນະ ເພິ່ນຢາກເຮັດບ່ອນລ້າງໝໍ້ລ້າງແຮກຫັ້ນນະ. ເພິ່ນຢາກເອົາອອກຈັກແມັດເຄິ່ງພຸ້ນນະ ເພາະວ່າອັນນະ ເຮັດບ່ອນລ້າງໝໍ້ລ້າງຫຍັງເດ້. ເທົ່າໃດ 3 ແມັດ 40 ຕິ? 6 ແມັດ ເພິ່ນວ່າຢ້ານຮອດກົກໝາກມ່ວງພຸ້ນແຫຼະພຸ້ນນະ. ພໍດີຮອດກົກໝາກມ່ວງພຸ້ນແຫຼະ ເພິ່ນເບິ່ງ ກະວ່າຮອດກົກໝາກມ່ວງເຫຼືອເທົ່າໃດລະ ສ່ຳຫັ້ນ. ແມ່ນ ຊິຈົ່ງຢູ່ຫ້ອງ. 3 ແມັດ ເປັນ 4 ເປັນ 7 ແມັດ. 7 ແມັດ. 7 ແມັດ 8 ແມັດ. ນີ້ 7 ແມັດກະພໍດີ ເອົາອອກໄປໃຫ້ມັນຈ້ຳກົກໝາກມ່ວງຫັ້ນ. ໄດ້ສ່ຳເດີລະ ສ່ຳຫັ້ນ ກົກໝາກມ່ວງລະບໍ່ອອກ ກົກໝາກໝີ່ລະອອກ. 8 ແມັດ. ນີ້ແຫຼະ ມີແຕ່ຕາມນີ້ແຫຼະ ມີແຕ່. ແຕ່ວ່າລວງສູງເດ້. ເອົາສູງຕົວນີ້ກະໄດ້ ລວງສູງ ຫຼັງຄາກວ້າງຕົວນີ້ກະໄດ້ ແຕ່ວ່າຕົວນີ້ກໍມັນຕ່ຳຕົວນີ້ເລີຍ ຫຼືວ່າກໍຢູ່ທາງດ້ານໃນ ຮອດພີ້. ຄວາມສູງແທ້ກະ ອັນນີ້ຈັກແມັດວະ? ອັນນີ້ໜ້າຈະ 3 ແມັດຕິນີ້ ຫຼື 2 ແມັດ 50 2 ແມັດ 80 ບ່ອນເຫຼັກນີ້ນະ ເຫຼັກຫ້າພື້ນນີ້ນະ. ເຫຼັກນີ້ນະ. ແມ່ນ 2 ແມັດ 50 ຕິນີ້. ແນ່ 2 ແມັດ 50 2 ແມັດ 50 2 ແມັດ ມື້ກີ້ເຮົາຈັບເຫຼັກເທິງເດ້ ຄັນວ່າບ່ອນນີ້ກະ 2 ແມັດ 50. ເຈົ້າແທ້ກະຢາກໄດ້ຈັກ 3 ແມັດຫັ້ນແຫຼະ. ເອົາເທິງກວ່ານີ້ກະຍັງວ່າ ເຮັດຄືຫ້ອງນັ້ນຫວາ. ຫ້ອງເດີ. 3 ແມັດກໍເອົາກວມເທິງ ເອົາກວມຕົ້ນ ແລ້ວເອົາຕົ້ນນີ້ເປັນຫຼັກ ຄືພຸ້ນເລີຍ. ກໍຮອດພີ້ກໍໄດ້ ແຕ່ວ່າເອົາກວມຕົວເທິງຫັ້ນ ຕົວນີ້ແຍ່ມານີ້ກໍເຮັດ. ເອົາລະບ່ອນເສົາເດ ເຮົາເຈາະເລີຍ. ບ່ອນເສົານະ ເສົາຕັ້ງຂຶ້ນນະ. ເຮົາຕັ້ງ ເອົາທາງນັ້ນມາ ແລ້ວກໍແດ່ຂຶ້ນທາງນີ້ເລີຍ ເອົາງອມນີ້ເລີຍນີ້ ດຽວໄວ້ເຈາະຕໍ່ຫັ້ນນະ ເຈາະກໍໄດ້ບໍ່ ເຈາະກໍເອົາປູນບົກຫັ້ນນະ. ຄັນວ່າກໍເອົາອັນ ເຈົ້າອີ່ພໍ່ຍັງບໍ່ທັນຮູ້ແນ່ນອນ ແຕ່ວ່າຄັນເອົາເຫຼັກສອດເຂົ້າໄປເໜືອເນາະ ແລ້ວຍາວອອກມານີ້ ແລ້ວກໍຕັ້ງດັງຂຶ້ນ. ທີ່ຈິງຄັນເປັນໂຄງເຫຼັກນະ ສູ້ຕົວເກົ່ານີ້ກໍໄດ້ ຈອດເຊື່ອມໃສ່ກັນເລີຍ ແຕ່ວ່າອັນນີ້ກໍ ແຕ່ມັນຕ່ຳ ຕ່ຳເຮົາກໍເຊື່ອຢູ່ເທິງພຸ້ນແຫຼະ ເນາະ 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 ຢູ່ຫັ້ນລະກໍແລ້ວ ມັນຈຶ່ງບໍ່ໄດ້ວົນກັບຫຼັງຄາໂຕນີ້ ບໍ່ນາ ເຮັດຢູ່ພຸ້ນລະກໍແລ້ວຊິເດ ຈຶ່ງບໍ່ໄດ້ວົນຫຼັງຄາ. ບໍ່ໄດ້ວົນຫຼັງຄາເລີຍ ບໍ່ໄດ້ຫຼັງຄາເລີຍ. ເຮັດ ແຕ່ມັນບໍ່ໄດ້ມາກີດຫຼັງຄາກັນຫັ້ນນະ ເຮັດແຕ່ມັນຫັ້ນນະ ແລ້ວທາງນັ້ນເພິ່ນກໍວ່າໜ້າຈະບໍ່ມີບັນຫາຫຼາຍກວ່າ. ຄົວຄືຄົວກິນ ມັນມີວຽກ ມັນກໍທາງນີ້ຄືເກົ່າ. ແມ່ນລະບໍ່ ບ່ອນນີ້ກໍຈົ່ງໄວ້ເຮັດວຽກຄົວຢູ່ຄົວກິນອີກເດ້ ຢູ່ໝໍ້ມີແຕ່ເຮືອນຄົວໂຕນີ້ມັນບໍ່ໄດ້ພໍເດ້ ຄັນເຮົາເຮັດຢູ່ຄົວຢູ່ຄົວກິນຫັ້ນນະ. ເອົາພີ້ ຄົວຢູ່ຄົວກິນ ຄົວກິນ ເອົາຟັງ ແທ້ ບັດຮອດຍາມຄົວມັນກໍໃຫ້ມັນສະດວກ. ໄປລອງເບິ່ງແມ່ ກາງຂະໜົມແມ່. ອັນນີ້ເນາະທຸກຄົນເນາະ ໂຕຍກໍຢາກມາເຮັດໂຮງງານນ້ຳແຈ່ວຢູ່ພີ້ລະທຸກຄົນເນາະ ເພາະວ່າມີແຕ່ເວົ້າ ມີແຕ່ເວົ້າ ບໍ່ໄດ້ລົງມືຈັກເທື່ອ ມັນກໍບໍ່ເກີດຈັກເທື່ອເນາະທຸກຄົນ. ຄັນວ່າມັນຜ່ານເນາະທຸກຄົນ ເຮົາກະຢາກເລີ່ມລົງມືເຮັດເລີຍ ເພາະວ່າມັນຈຶ່ງບໍ່ເສຍເວລາເນາະ ເສຍເວລາລວຍ ແຕ່ກໍມັນຈຶ່ງບໍ່ເສຍເວລາລວຍ. ຕຳກົກມ່ວງ ເຮົາຊິເຮັດຢູ່ທາງໜ້າ ຫຼືຊິເຮັດຢູ່ທາງຫຼັງບັດນີ້? ເຮັດຢູ່ທາງໜ້າ ເຮົາລະບາຍຕົວນີ້ກໍງ່າຍ ບໍ່ນັ້ນເຂົາອີກ. ແມ່ນ ເພິ່ນກໍຄິດແນວນັ້ນແຫຼະ ຄວາມຄິດເພິ່ນນະ. ຮະ? ອ້າວ ຄັນບໍ່ໄດ້ 4 ແມັດ ເຮົາກໍປັບລົງ ຊິຍາກຫຍັງ? ເຮົາກໍປັບລົງ ເຮົາກໍບີບໃຫ້ມັນຍາວເອົາ. ເຮັດ 3 ແມັດ. ເອີ ຄັນສົມມຸດວ່າມັນບໍ່ໄດ້ 4 ແມັດຫັ້ນນະ ແຕ່ເພິ່ນເບິ່ງກໍໜ້າຈະໄດ້ຢູ່. ຮອດພີ້ເດີ. ໂອ້ ຮອດບໍ່ໄດ້ ໂອ້ ບໍ່ໄດ້ ໂອ້ 4 ແມັດເນາະ. ບໍ່ໄດ້ ສີ່ ເບິ່ງ ຕົວນີ້ມັນ 3 ແມັດ. ທີ່ເດີ ທີ່ເດີ ນີ້ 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 ມັນນີ້ນະ. ຄັນສົມມຸດວ່າບໍ່ຢາກເຮັດອັນ ເອີ ເຢັນແທ້ວ່າ ຕົ້ນມ່ວງນີ້ກໍໄດ້ ບໍ່ຮອດສີ່ນະ. ເອີ ຮອດຢູ່ ຄັນຮອດຈ້ຳ ພໍດີ 4 ແມັດ. 4 ແມັດ 60 ເດ້. ເລື່ອງອັນນີ້ເດ້ສິ ຫືມ ວິທີຕຳອາໂວກາໂດກໍເປັນ. ອ້າຍລະ ດຽວກໍເປັນເສຍດາຍໝົດ. ເດ້ເຮັດ ປ້າ ແກ່ເຂົ້າຢູ່ນີ້ເຮັດ. ເອີ ປ້າ ເຫັດອອກແລ້ວ. ປາດທິໂທ ເຂົາລະບໍ່ເກັບເວີຍ. ເຮັດພໍໄດ້ກິນລະ. ເອີ ດຽວເພິ່ນຊິມາຊວນອູເກັບແກງກິນ. ໄດ້ແກງໃສ່ໄດ້ນີ້. ເຮົາກໍເຮັດແຍກບ່ອນຕົ້ມ ເອົາຄາຊິໄປຊິເດີ. ເດ້ ແພັກນີ້ເອົາ. ເພິ່ນວ່າ ຕົວນີ້ດຶງໄປເຮົາຂຶ້ນຕຶ້ມມັນດູ ຈັກແພັກຫັ້ນ. ເອົາແພັກ 4 ແມັດນີ້ກ່ອນ. ເອີ ແຕ່ກໍເສຍດາຍ ຮອດນີ້ເດ້ ກໍເສຍດາຍຕົ້ນມະມ່ວງນີ້ແຫຼະເນາະ. ນີ້ ເພິ່ນວ່ານະ ໂອ້ ເຮັດບໍ່ໃຫຍ່ ບໍ່ໃຫຍ່. ບໍ່ໃຫຍ່ກໍເຮັດນີ້ບ່ອນລັກຕົ້ມ ອັນນີ້ພີ່ກໍເຮັດບ່ອນເກັບ ອັນນັ້ນກໍຕາແຮງແລ້ວບາດນີ້. ຄັນບໍ່ໃຫຍ່ເຮົາກໍເຮັດແງບອອກມາ. ເອີ ແງບມານີ້ ແບບວ່ານະ ເຮັດອັນນະ ຕັ້ງເສົາຢູ່ນີ້ນະ ຕັ້ງເສົາຢູ່ນີ້ກໍແງບອອກມານີ້ ແລ້ວກໍຕັ້ງເສົາລຶບໄປນີ້. ແຕ່ມັນກໍຊິໄດ້ພື້ນທີ່ໜ້ອຍລົງ ແຕ່ກໍດີກວ່າໄປຍ້າຍ ມັນບໍ່ເປັນຕາຍ້າຍດອກອັນນີ້ ພື້ນທີ່ມີບັກຫຼາຍໆ. ແລ້ວບັດນີ້ອັນນີ້ເດ ພິ່ນລະວ່າ ຄືບໍ່ເຮັດຢູ່ພີ້ແມ່ ຄືບໍ່ເຮັດຢູ່ບ່ອນນານຜັກພີ້ ຫຼືບໍ່ກໍເຮັດອັນນ່າ ໂຊນທາງຫຼັງກັນເລີຍ ໂຊນທາງຫຼັງ. ເອົາ ເຮັດຫໍເຮັດເຮືອນກໍຫຍັບມາທາງໜ້າໜ້ອຍໜຶ່ງຊັ້ນລະບໍ ຍາກອີ່ຫຍັງ ເຮັດຕິດທາງຫຼັງອັນນ່າ ເຮັດລວງຍາວນະ ເຂົ້າໃຈນີ້ ເຮັດຍາວມາທາງໜ້ານີ້ 4 ແມັດ ລະຍາວອອກທາງຂ້າງມາທາງຫ້ອງນ້ຳພີ້ນະ. ເຮົາກໍບໍ່ໄດ້ປ້ຳຫຍັງຫຼາຍ ເຮັດເຮືອນກໍຫຍັບມາທາງໜ້າພີ້ຊັ້ນລະບໍ ໂຮງງານກໍຈິງຢູ່ທາງຫຼັງ ມັນກໍ ທີ່ຈິງທາງນັ້ນກໍດີເດ້ ເພາະວ່າມັນບໍ່ມີເຮືອນຄົນ ບໍ່ມີຫຍັງພ້ອມ ມັນຈຶ່ງສະດວກ. ດຽວໄປເບິ່ງກ່ອນເດີ ເພິ່ນຊິບອກໄປ. ເອົາບ່ອນກົກກ້ວຍນີ້ມາພີ້ ເອົາບ່ອນກົກກ້ວຍ ອີ່ແມ່ຢາກເຮັດຫໍເຮັດເຮືອນຫັ້ນນະ ເຮັດເຮືອນກໍເຮັດພີ້ມາພີ້. ໂອ້ຍ ເຢັນແທ້ວະ ຖືກນ້ຳຝົນນີ້ກໍໄດ້. ເພິ່ນຄິດຫັ້ນນະ ຄັນສົມມຸດວ່າເຮັດຫັ້ນນະ ດຽວເຮັດຈາກບ່ອນກອກນ້ຳຫັ້ນນະ ຕໍ່ອອກມານີ້ 4 ແມັດ ລະຍາວໄປທາງນັ້ນ 8 ແມັດ ມັນກໍບໍ່ໄດ້ປ້ຳຫຍັງຫຼາຍ. ແຖມອີ່ແມ່ຢາກເຮັດເຮືອນ ອີ່ແມ່ກໍຕັ້ງເສົາຢູ່ນີ້ນີ້ ຕັ້ງເສົາຢູ່ນີ້ກໍໄດ້ ຕັ້ງເສົາຢູ່ທາງໜ້ານີ້ກໍໄປພຸ້ນ ພື້ນທີ່ມີບັກຫຼາຍໆ. ຫຼືບໍ່ອີ່ແມ່ກໍທຸບໂຕນີ້ອອກນີ້ ທຸບໂຕນີ້ອອກ ແລ້ວກໍເຮັດອັນນ່າ ຄືເພິ່ນເວົ້າຫັ້ນ ຕັ້ງເສົາຢູ່ພຸ້ນ ເຈີດມາພີ້ ແລ້ວກໍໂຄ້ງມານີ້ກໍໄດ້ຄືກັນ. ທາງຫຼັງມັນບໍ່ປັນຫາດອກ ສ່ວນຫຼາຍເຂົາເບິ່ງທາງໜ້າພຸ້ນ. ຄັກຢູ່ເດ້ ເພິ່ນວ່າທາງຫຼັງນີ້ບໍ່ໄດ້ປ້ຳກົກຫຍັງອີກ ບໍ່ໄດ້ເສຍດາຍ ແຖມບໍ່ເປືອງພື້ນທີ່. ທາງໜ້ານະເຮັດໄວ້ປູກກົກໄມ້ນະດີແລ້ວ ເພິ່ນວ່ານະ. ຄັນລວງໆນີ້ລະແມ່ນ ຄັນລວງໆນີ້ລະມັນຊິກິນພື້ນທີ່ທາງນີ້ນີ້ນະ. ຄັນສົມມຸດອີ່ແມ່ຢາກເຮັດເຮືອນ ມັນກໍຄາລັງຄາຊັງ ແມ່ນບໍ່ລະ? ເພິ່ນເວົ້ານີ້ຄືວ່າໂອເຄ ເພິ່ນກໍຫາກໍຄິດອອກເມື່ອກີ້ນີ້. ເຮັດຫຍັງ ເຮັດໝ່ອງນີ້ເລີຍ. ຮະ ພໍຄືເຖິງແລ້ວ. ຄັນເຮັດທາງນີ້ແຫຼະ ກົກກ້ວຍຊື່ໆ ຊິເສຍດາຍຫຍັງ ແມ່ນບໍ່ລະ? ເຮັດທາງນັ້ນກໍເສຍດາຍຢູ່ເດ້ ເພິ່ນກໍໄດ້ຕົ້ນໝາກມ່ວງ ຕົ້ນອາໂວຄາໂດນີ້ ເສຍດາຍເພິ່ນກໍໄດ້. ແຖມທາງນັ້ນກໍຈົ່ງໄວ້ເຮັດບ່ອນປູກຜັກປູກໝີ່ກິນຄືເກົ່າ ໄດ້ຄືເກົ່າ ບໍ່ມີຫຍັງເສຍ. ນີ້ກໍໄດ້ແລ້ວນີ້ນະ. ບໍ່ນະ ຈັບແຕ່ເສົາອອກມາ 4 ແມັດ ແລ້ວກໍຍາວທາງນີ້ 8 ແມັດ. ທຳອິດແມ່ວ່າ 4 ແມັດໂຕນີ້ຫັ້ນ ເອົາໄວ້ເຮັດເຮືອນຄົວເຮົາພີ້ຊີ້ນະ. ເຮົາປ່ຽນແຜນກໍໄດ້ແມ່ ຕໍ່ໜ້າຫັ້ນນະ. ເຮືອນກໍເອົາທາງນີ້ມານີ້ກໍຕໍ່ແຮງ ຄັນເຮັດ ຕໍ່ໜ້ານະ ເຮືອນຄົວນະ ເອົາໄວ້ບ່ອນກົກກ້ວຍນີ້ ເຮືອນນະ ຈາກບ່ອນເສົານີ້ເຂົ້າໄປທາງເນີ. ຖືກແລ້ວ ກູດໄອເດຍແລ້ວແຫຼະ. ເອົາເຮືອນຄົວໄວ້ບ່ອນກົກກ້ວຍນີ້. ແມ່ນ. ແຕ່ອັນນີ້ມາຫານີ້ໄປຕົວເລີຍພໍ. ພໍ ເຫຼືອ ບໍ່ໄດ້ຫຼາຍນະ. ເຫຼືອອີກ. ພໍມີບ່ອນຜະລິດ ຫ້ອງເຊ ເອົາຮອດພີ້ມາ. ບໍ່ນາ 4 ແມັດກໍຊິສ່ຳເດີ ໜ້າຈະປະມານນີ້ແຫຼະ. ເອົາ 4 ແມັດນະ 4 ແມັດນີ້ນະ ນີ້ນະ ນີ້ນະແມ່ ນີ້ນະ ໄປຮອດກຳແພງຫັ້ນນະ. ຮະ ເອີ ບໍ່ເອົາຈ້ຳ ເພິ່ນກໍບໍ່ຢາກເອົາຈ້ຳຄືກັນ ເພື່ອປະຢັດພື້ນທີ່ຫຼາຍ ບໍ່ດີ ເອົາແຕ່ນີ້ແຫຼະ ເອົາແຕ່ເສົານີ້ແຫຼະ ເອົາແຕ່ເສົາຫຍັບໄປ ເຮົາຈົ່ງອອກມາແມັດໜຶ່ງວ່າຊັ້ນຊະ. ປາໂທ້ ເຄືອນີ້ ແມ່ນໆ ປະມານນັ້ນແຫຼະ. ອັນນີ້ກໍຈົ່ງໄປທາງຍ່າງນີ້ນະ ບໍ່ເຮັດຈ້ຳຫຼັງຄາ ບໍ່ເຮັດຈ້ຳຫຼັງຄາ ບໍ່ເຮັດຈ້ຳເຮືອນ ເທື່ອອີ່ແມ່ຢາກທຸບມາເດ້. ຄັນວ່າເຮົາບໍ່ຢາກເຮັດຈ້ຳຫັ້ນນະແມ່ ທາງນັ້ນຍັງເຫຼືອຢູ່ ເພິ່ນເບິ່ງຫັ້ນນະ ເຮົາກໍຫຍັບອອກຈາກຫ້ອງນ້ຳຫັ້ນໜ້ອຍໜຶ່ງ ແລ້ວກໍທາງນີ້ເຫຼືອເທົ່າໃດກໍເທົ່ານັ້ນແຫຼະ. ເຮັດຕິດໆ ເຮັດຕິດໆ ອັນນະ ເລີ່ມຈາກເສົາທາງຫ້ອງນ້ຳພຸ້ນແຫຼະ ດີ ດີແລ້ວ ເພາະວ່າທາງນີ້ນີ້ມັນຈຶ່ງບໍ່ເປືອງພື້ນທີ່. ເອີ ເຮັດຕິດໆພຸ້ນແຫຼະ. ເດ້ ກະຕິດແຄມຫັ້ນແຫຼະ. ເຮັດຕິດໆທາງນັ້ນແຫຼະ ມັນຈຶ່ງບໍ່ເປືອງພື້ນທີ່. ມັນມີຂຸມຫ້ອງນ້ຳ ແລ້ວມີບ່ອນລະບາຍອັນວິກຫັ້ນຢູ່ຫັ້ນ ກະຈົ່ງຢູ່ແຄມຫັ້ນ. ຂຸມ ຕໍ່ທໍ່ນະ ບ່ອນຕໍ່ທໍ່ຢູ່ນຳເທິງກົກກ້ວຍນີ້. ເອີ ກ້ວຍແຕ່ກົກຄານີ້. ໃສ່ເຮັດ 4 ແມັດຄູນເທົ່າໃດ? ກະ 4 ຄູນ 7 ຄັນໄດ້ 4 ຄູນ 8 ກະແຮ່ງດີ. ອັນນີ້ມັນ 10 ແມັດ. ເປົ້າໝາຍໄດ້ 4 ຄູນ 7 ບໍ່ໃຫ້ໜ້ອຍກວ່ານີ້ ແຕ່ເຍີະກວ່າຫັ້ນນະໄດ້. ຄັນວ່າເຮັດກະເຮັດ ເພາະວ່າແທກເບື້ອງນັ້ນມາ ແລ້ວກະຕັ້ງເບື້ອງນັ້ນມາ ເອົາ 8 ແມັດມາຮອດເສື້ອກະຢາ. ເອີ ຮອດເສື້ອກະຢາລະ ເຫຼືອເຮົາກະບໍ່ປັນຫາຢູ່ແລ້ວ. ບໍ່ແມ່ນເຮົາຈົ່ງທາງຍ່າງດອກ ອະນາຄົດອີ່ແມ່ຊິທຸບຢູ່ແລ້ວເດ້. ຄັນຄຶດຫັ້ນນະ ຄັນຄຶດໄວ້ເຜື່ອຫັ້ນນະ ເຫຼືອທາງນີ້ຫຼາຍສ່ຳໃດແຮ່ງດີວ່າຊັ້ນຊະ. ແຕ່ນີ້ຫຼາຍ ພາສານາວ່າຢ່າວ່າເພິ່ນ. ເອົາຂະໜາດອັນນີ້ກໍໄດ້ ມີລົມຈັກແປັບ. ອັນນີ້ລົມກັນກ່ອນເນາະທຸກຄົນເນາະ ຄັນວ່າຊິເຮັດຫັ້ນນະ ເພິ່ນກໍຢາກຂຶ້ນມາເຮັດເລີຍ ຫຼືວ່າຖ້າຝົນເຊົາກ່ອນແຫຼະ. ທີ່ຈິງກໍວາງຜັງຕັ້ງເສົາ ມັນກໍບໍ່ຕ້ອງຖ້າຝົນເຊົາກໍໄດ້. ດີແມ່ເອີຍ ຜູ້ໃດຈັບກະເປົານະ. ນີ້ ເພິ່ນກັບອູຈະໄປຫາໜໍ່ ຄັນວ່າໄດ້ຈັບກະເປົາແລ້ວແມ່ນແລ່ນນຳຢູ່ລະ. ເອີ ພຸ້ນນະ ເຮັດບໍ່ຮູ້ບໍ່ເຫັນຕຶງຢູ່ເດ້ ພຸ້ນນະ. ຈັບກະເປົາໜ້ອຍໜຶ່ງບໍ່ໄດ້ນະ ນຸ່ງ ເຫັນນຸ່ງເຄື່ອງອະນະ ເຫັນນະນຸ່ງເຄື່ອງແຕ່ງໂຕມິດຊິດ ຫິ້ວກະເປົາແລ້ວແມ່ນແລ້ວຊາດ ອີ່ພໍ່ເອົາເຂົ້າໄປເນີ. ມານັ່ງ ມານັ່ງ ອີເປັນນ້ຳຢາຊິ ນີ້ ໄປ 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 ເອົາປູໄປນຳ. ໄປ ຍາຍແມ່ ອີ່ພໍ່ໄປຮັບເອົາ ເພິ່ນມາຮັບເອົາ ກໍໄດ້ມາສົ່ງພໍ່ຄືເກົ່າ. ເອີ ກໍບໍ່ເປັນຫຍັງ ບໍ່ເປັນເດີ ໄປ ເພິ່ນອາດຈະມາສົ່ງໄປ. ເອົາໄປ ເອົາອັນນີ້ໄປນຳ ບໍ່ຕ້ອງມີອັນເດີ. ເອົານົມເດີຊິ ໄປນຸ່ງເສື້ອຕົວກ່ອນ. ເຮົາຍັງບໍ່ທັນກັບເທື່ອທຸກຄົນ. ໂອ້ ສ່ວນຊິຮອດເຮືອນນີ້ແລງພຸ້ນແຫຼະ ເບິ່ງນີ້ 10 ໂມງເຄິ່ງລະ. ໂອ້ ເຈັບເສັ້ນເລີຍ. ສ່ວນຊິໄດ້ອອກໄປໜ້າຈະປະມານ 2 ໂມງ ກໍຄື 2 ໂມງສວຍພຸ້ນນະ ເພາະວ່າຫຼາຍຢ່າງເນາະ ຕົວກະ ໄປໃສນີ້ ຊື້ແໜມເນືອງບໍ່ແມ່ນຫວາ? ໄປເອົາລູກກໍໄປຊື້ແໜມ ທາງເມືອແໜມເນືອງ ຊື້ແໜມເນືອງແລ້ວຈຶ່ງໄປເອົາລູກ ແລ້ວຈຶ່ງໄປຮັບພໍ່ ແລ້ວຈຶ່ງມາສົ່ງ. ທາງເມືອຊິແໜມເນືອງ ຊິມີທາງເມືອ ຊື້ຕົວໃກ້ໆນີ້ບໍ? ເອີ ເອີ ສາທຸ ເກົ່າໆ ຄືວ່າຊິຫອມ. ພໍ່ມັນກໍແຊບຄືກັນ ຕົວນີ້ກໍໄດ້. ຄັນວ່າຕົວໃກ້ໆນີ້ໄຄແນ່ ສີຫອມນີ້ຢາກຍອມເວີຍ. ຄັນຂີ່ລົດເຂົ້າໄປ ສ່ວນຊິອອກມາອີກ ສີຫອມ ແຕ່ວ່າສີຫອມກໍແຊບແຮງນະ. ແຊບຢູ່ ແຕ່ເຮົາບໍ່ໄຫວ ມັນໄກໂພດເນາະ. ໂອ້ ໄກເກີນ. ເພາະວ່າຊິຊື້ໄປຝາກມີນາກັບສາວຄູນສາວປີ. ເຮັດຈັ່ງໃດບາດນີ້ນະ ຂ້ອຍເວົ້ານີ້ນະ. ໂຮງງານນ້ຳແຈ່ວເຮົານີ້ຊິໄດ້ເລີ່ມແລ້ວກໍ. ເລີ່ມກໍເລີ່ມ. ຂ້ອຍນີ້ ຂ້ອຍຊິເຮັດແນວນີ້ ຄັນຮອດຍາມນັ້ນແທ້ໆນີ້ ຂ້ອຍມາປະມານອາທິດໜຶ່ງ ຂ້ອຍຕ້ອງກັບບ້ານໄປຊື້ເຄື່ອງຊື້ຂອງມາຈັດຫາ ແລ້ວກໍເມືອສີ່ຫ້າມື້ ສາມສີ່ມື້ເດີ ແລ້ວກໍມາ ຊິເຮັດແນວນີ້ແນວນີ້ຕະຫຼອດນະ. ຈະບໍ່ເຮັດແນວນີ້ບໍ່ໄດ້ ເຮົາຊິໄປຖິ້ມຮ້ານເລີຍບໍ່ໄດ້. ແມ່ນຫວາ ບໍ່ໄດ້ຫວາ? ເຮົາຕ້ອງໄປຊື້ເຄື່ອງມາຂາຍໄວ້ເບິ່ງ ອັນໃດໝົດ ອັນໃດຍັງ. ຈັດໃຫ້ແມ່. ໂອ້ຍ ຄັນມີທາງຄອນກຣີດນະ ບໍ່ຍາກດອກຄຳເອີຍ. ນ້ຳວ່າລ່ອງຊານ ອັນເລື່ອງວ່າຊື້ເຄື່ອງຫັ້ນນະ ມັນກໍບໍ່ຍາກ ຄັນມີລົດຮຸນໄດໃຫ້ຕົ້ນຕານໄປຊື້ໃຫ້ກໍໄດ້. ບໍ່ ບໍ່ ແຕ່ວ່າຄັນວ່າມັນຈຳເປັນແທ້ໆນະ ຄັນບໍ່ຈຳເປັນເຮົາກໍກັບໄປ. ເຂົາເຈີຢູ່ ຂ້ອຍເວົ້າອີກນະ. ບໍ່ຢາກຖິ້ມພາລະໃຫ້ໃຜຫຼາຍ. ອ້າວ ບໍ່ແມ່ນພາລະດອກ ເຮົາກໍຈ້າງຕົວະ ບໍ່ຢາກຖິ້ມພາລະກໍໄດ້. ຄັນເຂົາໄປ ເຮົາກໍໃຫ້ຄ່າແຮງເຂົາ ມັນກໍເປັນການແຟໆທັງສອງຝ່າຍ. ອ້າຍເອື້ອຍນ້ອງກໍຊ່ວຍເຫຼືອກັນ ເຮົາກໍໃຫ້ຄ່າແຮງເຂົາ. ກໍຢາກເມືອເບິ່ງຮ້ານເດ້. ເອີ ນັ້ນລະກໍຈົບລະ ເຈົ້າບໍ່ຕ້ອງເວົ້າແລ້ວແນວນີ້ຊັ້ນນະ. ກໍຢາກເມືອໄປເບິ່ງຮ້ານແລ້ວເນາະ ຍັງຂົນສົ່ງ. ຂ້ອຍບໍ່ໄດ້ຫ້າມເຈົ້າວ່າໃຫ້ເຈົ້າ ບໍ່ໃຫ້ເຈົ້າເມືອເດີ ຢູ່ນີ້ເດີ ຢູ່ນີ້ເດີ ກໍບໍ່ໄດ້ຫ້າມຄືກັນ. ຂ້ອຍກໍບໍ່ໄດ້ຢາກກັນ. ເອີ ແລ້ວບາດນີ້ ຂ້ອຍຢາກໄປເບິ່ງຈັກຂົນສົ່ງຈັກອັນໃດອີກ. ແມ່ນແລ້ວ ຂ້ອຍມາເຮັດ ຂ້ອຍມາສ້າງນີ້ນະ ຂ້ອຍມາຄົນດຽວ ຂ້ອຍບໍ່ໄດ້ເອົາເຈົ້າມານຳ ເຂົ້າໃຈບໍ່? ຫຼາຍຄົນມັກວ່າແອມັນບໍ່ເຢັນວ່າ ເໝັນແມ່ສຸກຈັ່ງຊີ້ຕະຫຼອດ ແອລົດເສຍແມ່ນບໍ່? ອັນເດີ ອັນເດີແຫຼະເວົ້າ ເສຍຫຍັງຕົວຈົນໜາວ. ແປງລົດໃຫ້ແມ່ ອັນແປງແອໃຫ້ແມ່ເດີ ແລ້ວເຮັດຫົວຫ້າໆ. ບໍ່ ເພິ່ນກະຄິດວ່າອັນນັ້ນ ເພິ່ນກະຄິດວ່າແມ່ຮ້ອນ ກະຮ້ອນນີ້ແຫຼະ ແມ່ເປັນຄົນຂີ້ຮ້ອນ ຄົນຂີ້ຮ້ອນຜິດປົກກະຕິ ແລ້ວກະແມ່ເຄີຍ ແມ່ຜ່າຕັດຍົກມົດລູກຫັ້ນນະທຸກຄົນລະ. ທີນີ້ຮໍໂມນໃນຮ່າງກາຍລາວມັນແປປວນນະທຸກຄົນ. ຄັນຖ້າເຂົາໜາວເພິ່ນຊິຮ້ອນ ຄັນຖ້າເຂົາຮ້ອນເພິ່ນຊິໜາວຊີ້ນະ. ມັນອັນນະ ຂຶ້ນນຳຄົນ ແຕ່ວ່າແມ່ສຸກຫັ້ນເປັນຄົນຂີ້ຮ້ອນທຸກຄົນ. ພໍທຸກຄົນ ມື້ກີ້ນີ້ຍຸງເຕັມບ້ານຫຼານເຕັມເມືອງເລີຍ. ເຈົ້າເອົາຍຸງມາປ່ອຍ ຢູ່ລາວເຂົາເຈົ້າເອົາຍຸງມາປ່ອຍທຸກຄົນ. ຍຸງອີ່ຫຍັງ? ຍຸງທີ່ແບບວ່າອັນນະ ມັນຊິ ຍຸງປະເພດນີ້ເຂົາມາປ່ອຍ ມັນຊິແບບວ່າ ມັນຊິສະກັດກັ້ນນະທຸກຄົນ ມັນຊິສະກັດກັ້ນອັນນະ ການແຜ່ເຊື້ອຂອງຍຸງວ່າຊັ້ນຊະ. ມັນເຂົາເອີ້ນວ່າຍຸງເຮັດໝັນອັນໜຶ່ງເນາະ ຍຸງທີ່ເຮັດໝັນ ແລ້ວກະເປັນຍຸງທີ່ແບບວ່າຍຸງດີວ່າຊັ້ນຊະ ແຕ່ມັນກະຍັງກັດເຮົາຄືເກົ່າ. ແຕ່ວ່າມັນກະບໍ່ເປັນຫຍັງ ແຕ່ວ່າເຮົາຄັນເນາະ. ແມ່ນ ແຕ່ວ່າເຮົາຄັນ ແຕ່ຄັນຂ້ອຍຂໍເລືອກໄດ້ ຂ້ອຍກໍບໍ່ເອົາ ເພາະວ່າ ແຕ່ວ່າຕອນນີ້ນີ້ມັນຊິຫຼາຍເນາະ ແຕ່ວ່າອີກຕໍ່ໜ້າຍຸງມັນຊິຄ່ອຍໆຫາຍໄປ ເພາະວ່າມັນເປັນຍຸງທີ່ເຮັດໝັນໄວ້ແລ້ວເນາະ. ເຂົາເຈົ້າພາກັນມາປ່ອຍມື້ກີ້ນີ້ ປາດໂທ້ ຈົນເຕັມເຮືອນເລີຍນະທຸກຄົນ ໂຕຈົນ ປາດໂທ້ ມາກັດຈົນແບບວ່າກິນເຂົ້າກໍຈົນບໍ່ໄດ້. ຖ້າເບິ່ງເດີ ມື້ແລງເດີ ແມ່ກັບມາເຮືອນ ຫຼືວ່າພໍ່ກັບມາເຮືອນ ຊິໃຫ້ພໍ່ເບິ່ງວ່າຍຸງຫຼາຍປານໃດ. ແຕ່ວ່າຕອນນີ້ນີ້ໄປຊື້ແໜມເນືອງ ຊື້ຫຍັງໄປຝາກເນາະ ຕ່າງອັນນາ ຂອບໃຈເຂົາເຈົ້າໄປເຝົ້າຮ້ານຊ່ວຍເນາະ. ຄັນບໍ່ມີເຂົາເຈົ້າກະມາບໍ່ໄດ້ຄືກັນກໍທຸກຄົນ ບໍ່ມີແມ່ນາ ບໍ່ມີກຸກກິກກະລຳບາກເນາະ. ນີ້ແຫຼະທີ່ວ່າມີພີ່ນ້ອງມັນຈຶ່ງວ່າດີ ມີອ້າຍເອື້ອຍນ້ອງມັນຈຶ່ງວ່າໄຄ ຈຶ່ງວ່າດີ. ເມື່ອຍ. ແຕ່ມື້ນີ້ນີ້ ຂ້ອຍວ່າຂ້ອຍຊິໄປຊື້ອັນກັນສົ້ມມັນຢູ່ເຮືອນ ຂ້ອຍຊິໄປເອົາໄປຄລີນິກ ແລ້ວຂ້ອຍຊິໃສ່ກັນສົ້ມ ແລ້ວຂ້ອຍຊິເອົາໃສ່ນ້ຳມາ ຂ້ອຍຊິກິນນ້ຳໃຫ້ມັນມີແຮງ. ຂ້ອຍເມື່ອຍໆ ມານີ້ ເມື່ອວານ ຂ້ອຍວ່າຂ້ອຍເມື່ອຍນະ ຂ້ອຍກິນກຸ້ງ ຂ້ອຍເຈັບຫົວ ຂ້ອຍກິນກຸ້ງ. ຂ້ອຍກໍເຈັບຫົວກໍບໍ່ກິນກຸ້ງອະ. ທີ່ແລ້ວຂ້ອຍລະບໍ່ມັກປານໃດລະ ດຽວກິນກຸ້ງ ກິນທຳມະດາ ທຳມະດາ ກິນແລ້ວຮູ້ສຶກຂ້ອຍເຈັບຫົວ ເນາະ. ຂ້ອຍກິນກຸ້ງ ກິນອາຫານທະເລແລ້ວ ພວກຂ້ອຍຮູ້ສຶກເຈັບຫົວຄືກັນ. ເຫັນບໍ່ ມື້ວານຂ້ອຍຍັງກິນໄກ່ ຂ້ອຍເລືອກກິນໄກ່ ເພາະວ່າຂ້ອຍຢ້ານເຈັບຫົວເຈັບທ້ອງ. ໄປທຸກຄົນ ດຽວໄປຊື້ແໜມເນືອງກ່ອນເນາະ. ຕາຍໆ ມືເຄັດ ມືເຄັດ. ນັ້ນແໜມເນືອງມາແລ້ວທຸກຄົນເນາະ ແລ້ວກໍໄປຮັບອອໂຕ້ຢູ່ຄລີນິກທຸກຄົນ ຮັບປະສົດ. ພໍດີມື້ເຊົ້ານີ້ເພິ່ນຄັດໄປນຳຍາເນາະ ໄປຄລີນິກເພິ່ນກໍອັດກິນຢາປາລາ ກິນຢາກັນໂຊມເນາະ ເປັນຢານ້ຳ ແລ້ວກໍເອົານີ້ຕິດຫົວຂຶ້ນມາ ຄືວ່າເອົາໄຄທຸກຄົນ ກໍຄືວ່າພໍຊິໄດ້ຂັບລົດໄປຕໍ່ໄດ້ເນາະ. ມື້ເຊົ້ານີ້ຄືແຕ່ເຈັບຫົວແດ່ ປວດຮາກແດ່ນີ້ແຫຼະຂ້ອຍນະ ກໍເລີຍວ່າ ໂອ້ ຄືມາເພຍແທ້ ທີ່ຈິງກໍຍ້ອນມາເມື່ອຍນີ້ແຫຼະ ຍ້ອນວ່າຫັກໂຫມມື້ວານນີ້ພິລຶກໂພດ. ຄັນເຮົາອອກເດີນທາງສອງຄົນ ເຮົາຫຼັບຫຼາຍ ເຮົາພັກຫຼາຍເທື່ອເນາະ ອູເນາະ. ອັນນີ້ເຮົາໄປພິລຶກພິໂລໂພດນະທຸກຄົນ ກໍເລີຍວ່າໜັກນະທຸກຄົນ. ແຕ່ກໍບໍ່ຮູ້ຍາມໃດຊິມີໂອກາດໄດ້ໄປອີກ ແຕ່ວ່າຄັນຂ້ອຍຢູ່ວຽງກໍຄືຊິບໍ່ຍາກດອກ. ໄປແມ່ໄປ ໄປວັນເສົາວັນທິດຊີ້ນະ ໄປວັນເສົາແລ້ວນອນຄືນໜຶ່ງ ແລ້ວວັນທິດກັບຊີ້ນະ. ຂ້ອຍກໍຊິເຮັດບໍເດີພາສຂ້ອຍ ເພາະວ່າບໍ່ຢາກເສຍພາສປອດ ນານມືດຢູ່. ຈັ່ງໃດກໍສະແຕັມແຕ່ພາສປອດ ເພາະພາສປອດກໍສະບາຍໃຈໜ້ອຍໜຶ່ງເນາະ ອູເນາະ. ແມ່ນ ມັນໄປດົນ ຈັກມາຍາມໃດກໍໄດ້ ຢາກມາຍາມໃດກໍໄດ້. ບາງທີເຮົາຢາກຢູ່ກໍໄດ້ຢູ່ ອັນນີ້ເຮົາຢາກອັນນັ້ນຢູ່ກໍໄດ້ກັບຊີ້ນະ ຖ້າແມ່ນໂຕນີ້. ໄຄແຕ່ມື້ວານຄົນຢູ່ດ່ານບໍ່ຫຼາຍ. ໄປໄທຊຸດນີ້ນີ້ ໂອ້ ທຸກຄົນ ເວົ້າເລື່ອງໄປໄຮເທັກອຸບົນນີ້ເນາະ ບອກເລີຍວ່າສຸດຍອດວ່າຄັກນະທຸກຄົນ ແຕ່ວ່າເມື່ອຍພິລຶກ. ມ່ວນແຕ່ກໍເມື່ອຍ ເມື່ອຍນຳເອົາລູກນະທຸກຄົນ ບໍ່ໄດ້ເມື່ອຍນຳຫຍັງເດ້. ຄັນວ່າໄປ ໄປຊິວໆຊີ້ນະ ຄືອັນນະ ໄປແລ້ວຕັ້ງໃຈໄປທ່ຽວຊີ້ນະ ລະບໍ່ໄດ້ໄປຫັກໂຫມທ່ຽວບ່ອນອື່ນຫຼາຍຫັ້ນນະ ມີເວລາພັກຜ່ອນ ມີເວລາໄປທ່ຽວນະ ຂ້ອຍວ່າຄືຊິດີກວ່າເດ້ ໂອ້ ຈະວ່າບໍ່? ແຕ່ກໍຄືວ່າແຫຼະ ຄັນໄດ້ອອກເດີນທາງແລ້ວ ມັນກໍຢາກໄປຕໍ່ເລື້ອຍໆເນາະ. ເວົ້າບໍ່ໄດ້ ຄັນວ່າລວຍ ບາງທີຊິຊື້ລົດຕູ້ພາພໍ່ແມ່ໄປ ແຕ່ວ່າລົດຕູ້ພາພໍ່ແມ່ໄປກໍບໍ່ຮູ້ຊິໄປໄດ້ຈັກຄົນເນາະ ເພາະວ່າມັນກໍມີກົດໝາຍຂອງມັນທີ່ແບບວ່າກຳນົດຄົນທີ່ຈະນັ່ງລົດໄປນຳເຮົາຫັ້ນນະ. ສົມມຸດວ່າມັນຫຼາຍເກີນໄປ ມັນຊິເປັນການທ່ອງທ່ຽວຊີ້ນະ ມັນຊິເປັນການຮັບທົວຊີ້ນະ. ແມ່ນ. ກົດໝາຍໂຕນີ້ກໍເຄີຍອ່ານເຈີຢູ່ກໍ ເຄີຍເຈີຢູ່ວ່າຊັ້ນຊະ. ກໍເລີຍວ່າ ຄັນວ່າ ໂອ້ ຄັນວ່າມີເງິນພຸ້ນແຫຼະເນາະ ຄັນວ່າເຮັດໂຮງງານນ້ຳແຈ່ວປັງ ອັນນີ້ຄືຕັ້ງໃຈທີ່ຊິເຮັດແລ້ວນະທຸກຄົນ ຕັ້ງໃຈອີ່ຫຼີເດ້. ຄັນວ່າແມ່ບອກວ່າ ອະນຸຍາດມາ ມາເຮັດຊະ ຊີ້ລະແມ່ນ ຂ້ອຍກໍຊິຂີ່ລົດຂຶ້ນມາເຮັດເລີຍເນາະ ແລ້ວກໍໃຫ້ອູຄຳເບິ່ງຮ້ານ ເບິ່ງຂົນສົ່ງຢູ່ພຸ້ນ ຂ້ອຍກໍຊິໄດ້ມາເຮັດຢູ່ພີ້ ຢາງກໍຊິບໍ່ໄດ້ກຣີດ. ອູຄຳກໍລໍລົມໃຫ້ໄປເຮັດຢູ່ລ່ອງຊານຢູ່ ເພີ່ມມູນຄ່າຂະໜາດ ອັນໃດກໍມາຂົນເຄື່ອງຢູ່ພີ້ໄປຂາຍຢູ່ພຸ້ນ. ແມ່ນ. ຂົນເຄື່ອງຢູ່ພີ້ ຂົນເຄື່ອງຢູ່ພີ້ ແລ້ວໄປເຮັດຢູ່ພຸ້ນ ແລ້ວຂົນເຄື່ອງມາຂາຍອີກ. ອັນນີ້ເຮົາເຮັດອອກມາຜະລິດແລ້ວໄປຈຳໜ່າຍເລີຍ ມັນກໍສະດວກຫັ້ນນະ. ອັນນີ້ຂົນຕໍ່ໄປຂົນຕໍ່ມາຢູ່. ຄັນວ່າຢູ່ພຸ້ນເປັນເມືອງໃຫຍ່ ຢູ່ພຸ້ນກໍຈຳໜ່າຍໄດ້ນີ້ ໄຄແດ່ ຈຳໜ່າຍໄດ້ກໍບໍ່ເທົ່າໃດຢູ່ພຸ້ນ. ຄັນສົມມຸດວ່າເຮົາເຮັດແລ້ວມັນໄດ້ຫຼາຍໆນະ ໂອ້ ໃຫ້ມັນໄດ້ເຕັມຫຼັງລົດຮຸນໄດເຮົາ. ຫຼັງຈາກເຕັມຫຼັງລົດຮຸນໄດແລ້ວ ເຮົາໄປເລາະຈຳໜ່າຍບາດນັ້ນ ໂອ້ ໄປເລາະຂາຍ ໄປເລາະຈຳໜ່າຍທັງໝົດເນາະ. ຄັນວ່າເອົາຈົນເຕັມລົດ ເຕັມລົດໄປຈຳໜ່າຍ ເຕັມລົດ ເຕັມລົດໄປຈຳໜ່າຍ ໂອ້ ຄືຊິໄປຂາຍມ່ວນຂະໜາດທຸກຄົນ ແທ້ເດ້. ຊ່ວງນັ້ນຄືຊິເປັນຊ່ວງທີ່ວ່າມ່ວນທີ່ສຸດລະ. ແຕ່ກໍຕ້ອງແບບວ່າ ເຮົາກໍໃຫ້ໂກຕ້າ ໃຫ້ກຳນົດເນາະວ່າ ອັນນ່າ ດົນປານໃດເຮົາຈຶ່ງຊິໄປເບິ່ງເທື່ອໜຶ່ງ. ລອງ ທົດລອງກ່ອນ. ອາດຈະທິດໜຶ່ງສອງທິດເນາະ. ທິດໜຶ່ງສອງທິດເຮົາກໍເລາະ ຫຼືວ່າອາດຈະເປັນເດືອນໜຶ່ງ. ທິດໜຶ່ງເຮົາກໍຕ້ອງເລາະເບິ່ງວ່າເຄື່ອງຢູ່ແຕ່ລະຮ້ານທີ່ເຮົາເອົາໄປລົງຫັ້ນ ມັນໝົດບໍ່ ຫຼືບໍ່ໝົດຊີ້ຫັ້ນນະ. ເຮົາກໍຕ້ອງໄປເບິ່ງ ໄປນັ່ງເບິ່ງ. ແຕ່ວ່າແລກໆນີ້ ຂ້ອຍຄືວ່າແຫຼະ ຄືເຮົາຕ້ອງເຮັດອັນນ່າ ແບບວ່າເອົາເຄື່ອງຂອງໄປລົງກ່ອນ ໄດ້ເງິນແລ້ວຈຶ່ງເອົານຳຫຼັງ ເພາະວ່າເຮົາຍັງບໍ່ມີຖານລູກຄ້າເດ້. ຫຼັງຈາກຖານລູກຄ້າເຮົາແໜ້ນນີ້ ເຮົາກໍຊິບໍ່ເຮັດແນວນັ້ນ ໄປສົ່ງຖ້ຽວຕໍ່ຖ້ຽວແລ້ວກໍເກັບເງິນເລີຍ. ຄັນສົມມຸດວ່າເຮົາໝັ້ນໃຈວ່າມັນໄດ້ຂາຍຫັ້ນນະ ມັນບໍ່ຄືນ້ຳແຈ່ວທີ່ເຮົາແບບວ່າ ຍັງບໍ່ທັນມີຊື່ສຽງ ຍັງບໍ່ທັນຂາຍໄດ້ອີ່ຫຍັງນະທຸກຄົນເນາະ. ແຕ່ວ່າຄັນສົມມຸດເຮົາເຮັດແລ້ວ ເຮົາຕ້ອງພະຍາຍາມເຮັດອອນລາຍໃຫ້ມັນແຕກ ໃຫ້ມັນໄດ້. ແມ່ນ. ພະຍາຍາມເຮັດທີ່ສຸດກໍຄືພະຍາຍາມໂປຣໂມດໃຫ້ມັນໄດ້. ແມ່ນ ກູກັບຕຸ້ຍຊິບຸກອອນລາຍເລີຍ ບຸກອອນລາຍແດ່ ແລ້ວກໍສົ່ງເຄື່ອງແດ່. ແຕ່ລະມື້ນີ້ວຽກເຮົາຕ້ອງມີຄລິບລົງ ທຸກມື້ຕ້ອງເຮັດຄລິບ ເຮົາຕ້ອງມີຄລິບລົງຢ່າງໜ້ອຍສອງຄລິບ. ແມ່ນ. ຄລິບທີ່ຈະເອົາລົງໂປຣໂມດເດ້ ເຮົາຕ້ອງເຮັດ ເຮົາຕ້ອງລົງທຶນ ເຮັດຈັ່ງໃດກໍໄດ້ຈຶ່ງຊິມີຄົນເບິ່ງ ເຮົາຕ້ອງລົງທຶນ. ບອກໄວ້ເລີຍວ່າລົງທຶນໃນການໂປຣໂມດນີ້ ເຮົາຊິບໍ່ລົງທຶນແບບວ່າ ບໍ່ຈ້າງຄົນຫັ້ນນະ. ໜຶ່ງກໍບໍ່ຈ້າງຄົນ ແຕ່ວ່າເຮົາຕ້ອງລົງທຶນຊື້ຂອງທີ່ມັນແພງໆມາເຮັດ. ແມ່ນ. ອາດຈະຊື້ເປັນກຸ້ງລັອບເຕີບໍ ຊື້ຫຍັງບໍມາເຮັດຄລິບ ເພື່ອຊິແບບວ່າດຶງຄົນມາເບິ່ງຫັ້ນນະ ຫຼືວ່າເຮັດຫຍັງແປກໆ ຫຼືວ່າເຮັດຫິ້ວໂຕນີ້ໄປກິນຢູ່ໃສຊີ້ນະ. ເຮົາຕ້ອງລົງທຶນເດ້ ໄປກິນຊີ້ນດາດຢູ່ບຶງທາດຫຼວງບໍ ເພື່ອການໂຄສະນາ. ກິນຊີ້ນດາດຢູ່ອັນ ນ້ອງຫັ້ນມອງນີ້ ກິນຈຸ້ມ ກິນອັນໃດ ກິນ ກໍເຮັດໄປແລ້ວແຕ່ເມນູຫັ້ນ. ແຕ່ລະມື້ເຮົາຕ້ອງຄິດເພື່ອຄອນເທັນເນາະ ເພື່ອຄອນເທັນຂອງເຮົາໃນການໂປຣໂມດວ່າຊັ້ນຊະ. ອັນນີ້ໂຕຈິງຈັງເລີຍ ອັນນີ້ຈິງຈັງຂັ້ນສຸດລະເນາະ ທີ່ຈະໄດ້ລົງມືມາເຮັດ ເພາະວ່າໂຕຄິດວ່າມັນເປັນໂອກາດດີທີ່ຈະເຮັດໃຫ້ປະສົບຜົນສຳເລັດໃນຊີວິດໄດ້ ກໍເປັນໄປໄດ້ເນາະ. ເພາະວ່າເຮົາຍັງບໍ່ມີເຮືອນຢູ່ ເຮົາຍັງບໍ່ມີ ເວົ້າງ່າຍໆຄືຍັງບໍ່ມີເງິນຊັບພອດລູກໃນອະນາຄົດວ່າຊັ້ນຊະ. ເຮົາກໍສ່ຳນີ້ນີ້ລະ ມີແຕ່ພໍຢູ່ພໍກິນທຸກຄົນ. ແຕ່ວ່າມັນຍັງບໍ່ມີເກັບຫັ້ນນະ ເຮົາຢາກໃຫ້ມີເກັບລະ ອະນາຄົດມັນຊິໄດ້ສົ່ງລູກຮຽນນີ້ນະ ມັນໜັກໂຕນີ້ລະທຸກຄົນ. ແຕ່ຖາມວ່າເຮົາຊິສົ່ງລູກຮຽນໃສອັນໃດຈັ່ງໃດ ກະຖ້າເບິ່ງແວວຂອງລູກ ວ່າລູກມັນຊິໄປໃນທິດທາງໃດ. ຖ້າເບິ່ງແວວຂອງມັນວ່າມັນຊິໄປໃນທິດທາງໃດ ແລ້ວກະເບິ່ງໃນຍຸກນັ້ນວ່າ ທົ່ວຮອດລູກໃຫຍ່ມາຫັ້ນ ເສດຖະກິດມັນໄປໃນທິດທາງໃດຫັ້ນນະ ເຮົາຄວນຮຽນຫຍັງຊີ້ຫັ້ນນະ. ທີ່ຈິງເລື່ອງນ້ຳແຈ່ວນີ້ກະແລກໆເຮົາມີແຕ່ສູດດຽວເນາະທຸກຄົນ. ຄັນສົມມຸດວ່າເຮົາປະສົບຜົນສຳເລັດແລ້ວ ເຮົາກະຊິຄ່ອຍໆເພີ່ມສູດເຂົ້າໄປ ວ່າເຮົາຊິເພີ່ມເປັນສູດໃດເພີ່ມເນາະທຸກຄົນເນາະ. ເພາະວ່າແຕ່ລະຄົນມັນກະມັກບໍ່ຄືກັນຫັ້ນນະ ເພາະແຕ່ລະຄົນມັກບໍ່ຄືກັນ ເຮົາກະຕ້ອງໄດ້ຂະຫຍາຍສູດ ຫຼືວ່າອາດຈະເພີ່ມວັດຖຸດິບໃຫ້ມັນໜັກກວ່ານີ້ບໍ ຫຼືຫຍັງກະ ມັນຈຶ່ງປັບປຸງໄປເນາະທຸກຄົນ ມັນຈຶ່ງຄ່ອຍໆແປງໄປ. ແຕ່ວ່າແລກໆເຮົາຕ້ອງເຮັດຂັ້ນຕອນແລກໃຫ້ມັນສຳເລັດກ່ອນ. ຄັນບໍ່ລົງມືມື້ນີ້ມື້ໜ້າກໍຕ້ອງໄດ້ລົງມືຄືເກົ່າ. ເຮົາອາດຈະລົງມືຊ້າ ຖ້າລົງມືໄວກໍປະສົບຜົນສຳເລັດໄວ. ຊິລອງເບິ່ງວ່າຊິສ່ຽງຕັ້ງແຕ່ຕອນນີ້ຫາ ແຕ່ວ່າ ຄັນຖ້າວ່າແບບ ຖ້າວ່າມັນໄປບໍ່ໄດ້ດີ ຫຼືວ່າມັນບໍ່ອັນນີ້ ກະຊິເຈັບໂຕຕອນນີ້ ມັນກໍຍາກ ກໍຄືຊິດີກວ່າໄປເຈັບໂຕຕອນເຖົ້າຫັ້ນນະ. ແມ່ນ ອັນນີ້ຄືເຮົາລອງໄປແລ້ວນະທຸກຄົນເນາະ ເຮົາລອງແບບວ່ານະ ຂາຍເທື່ອໜຶ່ງແລ້ວ ຄັນວ່າມັນຊິ ເຮົາລອງຂາຍເທື່ອໜຶ່ງລະ ແຕ່ວ່າຄັນຊິເຈັບໂຕແທ້ກະ ໂຕກະຊິພະຍາຍາມບໍ່ໃຫ້ມັນເຈັບເນາະ. ແຕ່ວ່າເລື່ອງນີ້ ເລື່ອງທຸລະກິດທຸກຢ່າງມີຄວາມສ່ຽງໝົດລະ ເຮົາຮູ້ທຸກຄົນ ເຮົາຮູ້ຢູ່ແລ້ວວ່າທຸກຢ່າງມັນມີຄວາມສ່ຽງ ແຕ່ເຮົາບໍ່ສ່ຽງ ເຮົາກະບໍ່ມີໂອກາດຊິປະສົບຜົນສຳເລັດເລີຍ. ແມ່ນ ຄືຕອນນີ້ເຮົາອູ້ກັບຕົວນີ້ ມັນຄືຄົນທີ່ບໍ່ໄດ້ທຸກບໍ່ໄດ້ຍາກ ແລ້ວກໍບໍ່ໄດ້ຮ່ຳບໍ່ໄດ້ລວຍ ແຕ່ແຄ່ຄົນພໍກິນຊື່ໆ ແຕ່ວ່າບໍ່ພໍເກັບຫັ້ນນະ. ຄືວ່າແຫຼະ ຢາກມີເງິນເກັບໃຫ້ລູກຫຼາຍໆ ຢາກມີອັນໃດເພື່ອອະນາຄົດເພື່ອລູກອັນນັ້ນ. ແຕ່ວ່າອໍໂຕ້ນີ້ 3 ປີປາຍ 4 ປີ ຄັນລົມກັນຮູ້ເລື່ອງທຸກຢ່າງນີ້ແມ່ນ ກູຊິເອົາມາເຮັດວຽກໃຫ້ທຸກຄົນ ກູກັບເພິ່ນຊິໃຫ້ເຮັດວຽກ ເຮັດວຽກໃນທີ່ໃດ ເຮັດວຽກກໍຄືໃຫ້ລະວັງໜ້າທີ່ຕົວເອງ ໃຫ້ເຮັດແທ້ ບໍ່ໃຫ້ເຮັດບໍ່ໄດ້ດອກ ໃຫ້ເຮັດຄລິບຊ່ວຍພໍ່ຊ່ວຍແມ່. ຫັ້ນໄປ ຮັລໂຫຼ ເພິ່ນຈັນໂທມາເນາະ. ຕອນນີ້ກຳລັງຊິເດີນທາງກັບນະທຸກຄົນ. ຄັນກະ ທີ່ຈິງຄຳນີ້ນີ້ ຂ້ອຍຈື່ມາດີຂະໜາດໃດ ຕັ້ງແຕ່ສະໄໝຮຽນ ອາຈານມີຜູ້ໜຶ່ງທີ່ເຄີຍບອກຕົວວ່ານະ ແຕ່ກີ້ເວົ້າວ່າຕົວເອງເຮັດບໍ່ໄດ້ ເຮັດບໍ່ໄດ້ດອກ ຫຍັງວ່ານີ້ນະ. ແລ້ວອາຈານເວົ້າໃຫ້ຂ້ອຍວ່ານະ ຂ້ອຍຈື່ມາຮອດທຸກມື້ນີ້ເລີຍວ່ານະ ຍອມແພ້ຕັ້ງແຕ່ບໍ່ອອກລົບ ໂອກາດຊະນະເປັນສູນ. ຄຳນີ້ແບບໂຄດກະຈ່າງເລີຍເນາະທຸກຄົນ. ແທ້ເລີຍ ອີ່ຫຼີທຸກຄົນ ກໍຝາກທຸກຄົນເປັນກຳລັງໃຈໃຫ້ອູ້ກັບຕົວແດ່. ພວກເຮົາກໍແບບພະຍາຍາມເຮັດຈັ່ງໃດຊິແບບວ່າບໍ່ເປັນພາລະໃຫ້ພໍ່ແມ່ຫັ້ນນະ ພະຍາຍາມແບບຫາດ້ວຍຕົວເອງ. ແຕ່ບອກໄວ້ເລີຍເດີ ສິ່ງນີ້ຄັນຊິເຮັດນີ້ຂາດແມ່ສຸກບໍ່ໄດ້. ແມ່ນ ເພາະວ່າ ເຮົາອາໄສສະຖານທີ່ ອາໄສ ໜຶ່ງ ອາໄສສະຖານທີ່ ສອງ ຄືອາໄສທຶນແມ່ສຸກ. ແຕ່ວ່າອັນນ່າ ເຮົາຊິໃຫ້ເປັນຫຸ້ນສ່ວນແມ່ສຸກເນາະ ເຮົາຊິໃຫ້ເປັນຫຸ້ນສ່ວນເພິ່ນ. ມັນຕ້ອງໃຊ້ທຶນຫຼາຍແຮງ ມັນຕ້ອງໄດ້ໃຊ້ທຶນຫຼາຍ ເພາະວ່າໂຕຍກໍບໍ່ມີກຳລັງເນາະ ເພາະວ່າໄປເຮັດຢູ່ຫັ້ນແດ່ ມັນກໍຫຼາຍຢ່າງເນາະທຸກຄົນ. ເອົາເປັນວ່າໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມຊ່ອງໂຕຍຸຍສອງລໍ້ພາເລາະເດີ. ສຳລັບຄລິບນີ້ບາຍບາຍທຸກຄົນ ສະບາຍດີເດີ ດຽວເກີດແນ່ນອນທຸກຄົນ. ເອົາ ແຮມໜຶ່ງ. ໃຫຍ່ສອງຊຸດ. ລ້ານໜຶ່ງຫວາ? ລ້ານໜຶ່ງຫວາ? ໝົດເກືອບ 1000 ບາດ. ໂອ້ຍ ໂອ້ ເປັນເມື່ອຍ ມັນເມື່ອຍສະສົມໂພດທຸກຄົນ. ມື້ວານນີ້ຫັກໂຫມໂພດ ບອກເລີຍ. ໂອ້ ຮູ້ສຶກວ່າເຮົາກັບໄປນອນສວຍບາດໜຶ່ງກ່ອນບໍ? ເມື່ອຍເລີຍ. ກໍຄືວ່າເປັນເມື່ອຍໆ ພິລຶກແທ້ຫວາ? ຂັບລົດມື້ວານນີ້ເດ້ ຫັກໂຫມໂພດເນາະ. ແມ່ສຸກກໍຈົນຂາເສັ້ນແດງໆ. ມື້ນີ້ຂ້ອຍກໍຢາກນອນສວຍແຫຼະມື້ນີ້. ໂອ້ຍ ມາມື້ຄືນມານັ່ງ ຂ້ອຍ ຕິເມື່ອຍຊ້ຳເມື່ອຍຊ້ອນ. ຂ້ອຍມານັ່ງແຕ່ງກິນມື້ຄືນນີ້ ຈົນຊິເປັນລົມ. ປີ້ງກຸ້ງແລ້ວກໍມານັ່ງພັກຊະ ບໍ່ຊັ້ນຂ້ອຍຊິເປັນລົມກ່ອນ. ຂ້ອຍບໍ່ໄດ້ຊ່ວຍອັນໃດເລີຍຕອນນັ້ນມາ ມັນເມື່ອຍແຮງເອົາຕົວເນາະ. ມານັ່ງດັງໄຟ ມານັ່ງປີ້ງກຸ້ງ. ທີ່ຈິງປີ້ງສຸກກວ່າຫັ້ນຄືຊິດີເນາະ. ບໍ່ ຢ້ານມັນໄໝ້ຫຼາຍ. ນີ້ ເຮັດຄືແມ່ສຸກກໍດີນີ້. ໂອ້ຍ ເຈັບຫົວວ່ະ ຂ້ອຍຕ້ອງກິນຢາກ່ອນແຫຼະ ຄັນຊິໄປ. ໄປນອນພັກ ຊິເມືອໄປກິນຢາ ກິນຢາບາດໜຶ່ງກ່ອນ. ຊື້ ຈະເຫັນອັນ ມຊ ປ່ຽນປ້າຍໂລໂກ້ໃໝ່ບໍ່? ຄືອີບາຍ. ເອົ້າ ງາມຈັງເລີຍ. ເຫັນແລ້ວຄິດວ່າແມ່ນໂຮງຮຽນອັນ ແມ່ນໂຮງຮຽນຫຍັງ? ໂອ້ ລຶ້ງຕາຊື່ໆ. ມັນບໍ່ຄວນປ່ຽນນະ. ເຮົາລຶ້ງກັບໂຕນັ້ນໄປແລ້ວ ແບບມັນເຫັນໃສ ດຽວນີ້ຂ້ອຍໄປເຫັນປ້າຍ ຂ້ອຍຍັງງົງວ່າ ມັນຄືຂອງວິທະຍາໄລຫຍັງ. ຍຸງມັນເຂົ້າມາໃນລົດ ມັນກັດເຕັມເລີຍ ມັນກັດຂ້ອຍນັ້ນນະ. ຊິເດີ ເຕັມບິນວ່ອງແວ່ງເຕັມ. ໂອ້ ນີ້ໆໆ ໄປຮອດນີ້ລະໄລ່ມັນຈັກບາດກ່ອນ. ຍຸງອັນນີ້ແທ້ໆ ຍຸງປັກ ລຶກພິໂລ ຍຸງອີ່ຫຍັງຮູ້ແຫຼະ. ເຂົາຊິມີທີມງານເຂົານະ ຂີ່ລົດໄປເລາະປ່ອຍຍຸງນະ. ໂອ້ຍ ລະລຳຄານຊ້ຳດຽວນີ້ ຊິເອົາອັນຫຍັງມາອຸດຍຸງມັນບໍ່ຫື? ມັນຈຶ່ງໄປ ຍຸງໃນລົດບັກຫຼາຍໆ.